ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ພວກເຮົາທັງສອງຈະນຳພາບັນດາທ່ານເຂົ້າສູ່ຮູ້ເຫັນປະເດັນຂ່າວ, ເຊິ່ງຈະໄດ້ນຳເອົາແຫຼ່ງຂໍ້ມູນຂ່າວສານ, ເຫດການທີ່ພົ້ນເດັ່ນ, ບໍ່ວ່າຈະທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳສັງຄົມ, ສາລະໜ້າຮູ້, ກິລາ ແລະ ການບັນເທີງ ທາງພາຍໃນ ແລະ ຕ່າງປະເທດ ເຖິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາຍວັນ ນຳມາສະເໜີຕໍ່ກັບບັນດາທ່ານ ໃນເວລາ 6 ໂມງ 00 ຫາ 6 ໂມງ 30 ນາທີ ໃນຕອນເຊົ້າຂອງທຸກໆວັນ. ເຈົ້າ, ເຊິ່ງວ່າເຊົ້າໃນມື້ນີ້ກໍພົບກັບເຮົາທັງສອງ ອິນດາລີ ສໍພາບວິໄສ ພ້ອມດ້ວຍ ສີດາຄຳ ສີສະຫວ່າງວົງ. ເຊິ່ງວ່າການນຳເອົາໜ້າໜັງສືພິມກອງທັບມາໃຫ້ບັນດາທ່ານນັ້ນ ກໍເພື່ອເປັນການເຮັດໃຫ້ຜູ້ທີ່ບໍ່ໄດ້ສຳຜັດ ຫຼືວ່າບໍ່ໄດ້ຮັບໜັງສືພິມໂດຍກົງ ເນື່ອງຈາກວ່າສະພາບແວດລ້ອມ ແລະ ເງື່ອນໄຂອື່ນໆທີ່ບໍ່ເອື້ອອຳນວຍ ແລະ ໃນໄລຍະທຳອິດນີ້ຈະໃຫ້ບັນດາທ່ານມາຮູ້ເຫັນປະເດັນຂ່າວກັບ ລາວ-ກຳປູເຈຍສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍການພົວພັນຮ່ວມມື. ໂດຍຕອບສະໜອງຕາມຄຳເຊີນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົມເດັດມະຫາບໍວໍທິບໍດີ ຮຸນ ມາເນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ໃນວັນທີ 26 ມີນາ 2024 ເພື່ອສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມສາມັກຄີ ອັນເປັນມູນເຊື້ອທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໃຫ້ຈະເລີນງອກງາມ ແລະ ແຕກດອກອອກຜົນຍິ່ງໆຂຶ້ນ. ເຊິ່ງພິທີຕ້ອນຮັບຢ່າງເປັນທາງການຕໍ່ສົມເດັດນາຍົກລັດຖະມົນຕີ ມະຫາບໍວໍທິບໍດີ ຮຸນ ມາເນດ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງລາຊະອານາຈັກກຳປູເຈຍ ໄດ້ຈັດຂຶ້ນຢ່າງສົມກຽດໃນວັນທີ 25 ມີນາ 2024 ທີ່ສຳນັກງານນາຍົກລັດຖະມົນຕີ ໂດຍການຕ້ອນຮັບຂອງທ່ານ ສອນໄຊ ສີພັນດອນ ພ້ອມດ້ວຍຄະນະຜູ້ແທນຂັ້ນສູງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງໃນການພົບປະຄັ້ງນີ້ ສອງຝ່າຍໄດ້ທົບທວນຄືນການພົວພັນຮ່ວມມືທັງໃນຂອບເຂດສອງຝ່າຍ ແລະ ຫຼາຍຝ່າຍໃນໄລຍະຜ່ານມາ, ໂດຍໄດ້ເປັນເອກະພາບກັນຕີລາຄາສູງ ແລະ ມີຄວາມເພິ່ງພໍໃຈທີ່ເຫັນໄດ້ວ່າການພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ລະຫວ່າງປະຊາຊົນລາວ ແລະ ກຳປູເຈຍ ນັບມື້ນັບໄດ້ຮັບການເສີມຂະຫຍາຍແໜ້ນແຟ້ນຍິ່ງໆຂຶ້ນ. ການຍົກລະດັບການພົວພັນສອງຝ່າຍເປັນຄູ່ຮ່ວມມືຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານໃນປີ 2019 ໄດ້ຊີ້ໃຫ້ເຫັນເຖິງຄວາມໝາຍອັນແຮງກ້າຂອງສອງປະເທດທີ່ຍົກລະດັບການພົວພັນທີ່ດີຂຶ້ນດັ່ງກ່າວໃຫ້ສູງຂຶ້ນ ແລະ ສູ່ລະດັບສູງ. ເຈົ້າ, ທ່ານຜູ້ຊົມ ແລະ ມາຕິດຕາມກັນທີ່ແຂ່ງຂັນກິລາຍິງປືນຊິງຂັນນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງປ້ອງກັນຄວາມສະຫງົບໄດ້ຈັດການແຂ່ງຂັນກິລາຍິງປືນຊິງຂັນທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 23 ມີນາ 2024 ນີ້ ທີ່ສະໜາມກິລາຍິງປືນ 5 ເມສາ ນະຄອນຫຼວງວຽງຈັນ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາການນຳຂັ້ນສູງອ້ອມຂ້າງສູນກາງ, ຄະນະນຳກະຊວງປ້ອງກັນຄວາມສະຫງົບ, ພະນັກງານອາວຸໂສບຳນານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ແຂກຮັບເຊີນ ແລະ ຄະນະຮັບຜິດຊອບຈັດການແຂ່ງຂັນກິລາເຂົ້າຮ່ວມ. ໃນໂອກາດກ່າວເປີດພິທີ, ສະຫາຍພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ຮູ້ວ່າ ການແຂ່ງຂັນກິລາຍິງປືນຊິງຂັນທ່ານນາຍົກລັດຖະມົນຕີຄັ້ງນີ້ ເປັນການສ້າງຂະບວນການເພື່ອຄຳນັບຮັບຕ້ອນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 63 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ມີຄວາມໝາຍສຳຄັນເລິກເຊິ່ງ ແລະ ໃຫ້ເປັນຂະບວນການຟົດຟື້ນ, ໂດຍສະເພາະເປັນການຝຶກດ້ານເຕັກນິກ ແລະ ທັກສະຕ່າງໆ ກ່ຽວກັບການນຳໃຊ້ປືນໃຫ້ມີຄວາມຊຳນິຊຳນານ. ພ້ອມນັ້ນກໍເປັນການຮັດແໜ້ນຄວາມສາມັກຄີພາຍໃນກຳລັງປ້ອງກັນຄວາມສະຫງົບ, ລວມທັງກຳລັງປ້ອງກັນຄວາມສະຫງົບກັບບັນດາອົງການຈັດຕັ້ງຂອງພັກ ແລະ ລັດອ້ອມຂ້າງສູນກາງ, ຕະຫຼອດຮອດພາກທຸລະກິດທີ່ກ່ຽວຂ້ອງ ໃຫ້ຄວາມແໜ້ນແຟ້ນຍິ່ງໆຂຶ້ນ. ເຈົ້າ, ທ່ານຜູ້ຊົມ, ເຮົາມາຕໍ່ກັນທີ່ລັດຖະມົນຕີກະຊວງປ້ອງກັນປະເທດຕ້ອນຮັບເອກອັກຄະລັດຖະທູດແຫ່ງສະຫະລັດອາເມລິກາ. ວັນທີ 25 ມີນາທີ່ຜ່ານມາ, ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ລິສເທີໂຣດ ວາເລຍວາ ເນື່ອງໃນໂອກາດດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງສະຫະລັດອາເມລິກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົນໃໝ່. ເຊິ່ງທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ທ່ານນາງ ລິສເທີໂຣດ ວາເລຍວາ ທີ່ໄດ້ມາດຳລົງຕຳແໜ່ງເປັນເອກອັກຄະລັດຖະທູດແຫ່ງສະຫະລັດອາເມລິກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົນໃໝ່. ການມາປະຕິບັດໜ້າທີ່ການທູດໃນຄັ້ງນີ້ເປັນອີກບາດກ້າວໜຶ່ງຂອງການຮ່ວມມືສອງປະເທດລາວ-ອາເມລິກາ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການຮ່ວມມືຂອງສອງປະເທດ ໃຫ້ນັບມື້ຂະຫຍາຍຕົວແຕກດອກອອກຜົນຍິ່ງໆຂຶ້ນ. ເຊິ່ງທັງສອງຝ່າຍໄດ້ປຶກສາຫາລືຕໍ່ການພົວພັນຮ່ວມມືວຽກງານຕ່າງໆ ສືບຕໍ່ໃນການສະໜັບສະໜູນ ໂດຍເນັ້ນໃສ່ສະໜັບສະໜູນລັດຖະບານລາວໃນການຟື້ນຟູເສດຖະກິດໃຫ້ມີການເຕີບໂຕຢ່າງຕໍ່ເນື່ອງ, ສຸມໃສ່ປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືໃນຫຼາຍໆດ້ານ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະລັດອາເມລິກາ ເປັນຕົ້ນ ການປະສານງານໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍໃນຂອບວຽກງານປາບປາມຢາເສບຕິດ ແລະ ການບັງຄັບໃຊ້ກົດໝາຍ, ວຽກງານເກັບກູ້ລະເບີດບໍ່ທັນແຕກ, ຊ່ວຍເຫຼືອຜູ້ພິການຈາກລະເບີດບໍ່ທັນແຕກ ແລະ ພິການຈາກອຸບັດຕິເຫດອື່ນໆ. ກໍຖືໄດ້ວ່າເປັນການຮ່ວມມື ແລະ ກໍເປັນອີກບາດກ້າວໜຶ່ງໃນການຮ່ວມມືຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສະຫະລັດອາເມລິກາ. ເຈົ້າ. ທ່ານຜູ້ຊົມ ແລະ ມາຕິດຕາມກັນທີ່ສຳເລັດໂຄງການຮ່ວມມືວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ສອງກອງທັບລາວ-ຣັດເຊຍ ທີ່ເມືອງກາສີ. ພິທີສະຫຼຸບຜົນງານການຮ່ວມມືວຽກງານກວດກູ້ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ລະຫວ່າງສອງກະຊວງປ້ອງກັນປະເທດລາວ-ຣັດເຊຍ ສົກປີ 2023 ຫາ 2024 ໄດ້ຈັດຂຶ້ນໃນວັນທີ 24 ມີນາ 2024 ນີ້ ຢູ່ທີ່ເມືອງກາສີ ແຂວງວຽງຈັນ ໂດຍການເປັນປະທານຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍ ເອລຊາດ ຕາລືບົບ ທີ່ປຶກສາເອກອັກຄະລັດຖະທູດແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະນຳຈາກກະຊວງປ້ອງກັນປະເທດ, ທີ່ປຶກສາທູດຝ່າຍປ້ອງກັນຊາດແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະນຳແຂວງວຽງຈັນ ແລະ ເມືອງກາສີ ພ້ອມດ້ວຍແຂກທີ່ຖືກເຊີນຈາກສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ສະຫາຍພັນເອກ ປາດຖະໜາ ບຸດຕິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະຊີ້ນຳການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ໄດ້ສະຫຼຸບຜົນງານຂອງການຈັດຕັ້ງວຽກງານຂອບເຂດພື້ນທີ່ກວດກູ້ ແລະ ທຳລາຍລະເບີດບໍ່ທັນແຕກ ທີ່ສອງກຳລັງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ປະຕິບັດ ແມ່ນນອນຢູ່ໃນແຜນພັດທະນາຂອງເມືອງ, ໃນນັ້ນເປັນກຳມະສິດນຳໃຊ້ທີ່ດິນຂອງປະຊາຊົນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກໂຄງການການຮ່ວມມືກວດກູ້ ແລະ ທຳລາຍລະເບີດບໍ່ທັນແຕກຂອງສອງກອງທັບລາວ-ຣັດເຊຍແລ້ວ, ເຮົາມາຕິດຕາມຄະນະພັກຮາກຖານກອງຍິງປືນ 199 ດຳເນີນກອງປະຊຸມໃຫຍ່ຄັ້ງທີ 2. ວັນທີ 20 ມີນາທີ່ຜ່ານມານີ້, ຄະນະພັກຮາກຖານກອງຍິງປືນ 199 ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 2 ໂດຍການເປັນປະທານຂອງສະຫາຍພົນຕີ ພັນແສງ ບຸນພັນ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ສະຫາຍພັນເອກ ພອນແກ້ວ ສຸລິວັນວົງສາ ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງຍິງປືນ 199 ໄດ້ຜ່ານບົດລາຍງານການເມືອງທັງສອງພາກໃນໄລຍະ 5 ປີຜ່ານມາ. ຄະນະພັກໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານສະມາຊິກພັກນັກຮົບ ສອດຄ່ອງກັບແຕ່ລະເປົ້າໝາຍ ແລະ ຈັດຕັ້ງດຳເນີນຊີວິດການເມືອງ, ເຜີຍແຜ່ເຊື່ອມຊຶມແນວທາງນະໂຍບາຍມະຕິຕ່າງໆຂອງພັກ, ບັນດາກົດໝາຍຂອງລັດ, ຈັດຕັ້ງປາຖະກະຖາມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ, ທັງຍູ້ແຮງການສ້າງຂະບວນການແຂ່ງຂັນສ້າງຜົນງານຕິດພັນກັບວຽກງານສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນທາງດ້ານການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາດຳລົງຊີວິດທີ່ປອດໃສ ໂດຍຍຶດໝັ້ນຕາມຫ້າຫຼັກການສາມທິດນຳຂອງພັກວາງອອກ ແລະ ຖືເອົາການດຳເນີນຊີວິດການເມືອງພາຍໃນພັກເປັນການຕຳໜິສົ່ງຂ່າວກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ, ຄຽງຄູ່ກັບການຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ເຈົ້າ, ທ່ານຜູ້ຊົມ ແລະ ມາຕິດຕາມກັນທີ່ ສະຫຼຸບຖອດຖອນບົດຮຽນການຈັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບ. ວັນທີ 25 ມີນາ 2024 ນີ້ ຢູ່ທີ່ຫ້ອງວ່າການກະຊວງປ້ອງກັນປະເທດ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການຈັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບ ໂດຍການເປັນປະທານຂອງສະຫາຍພົນຕີ ສາຍໃຈ ກົມມະສິດ ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ຫົວໜ້າເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍພັນເອກ ເຟືອງໄຊ ມີລາກົງ ຮອງຫົວໜ້າກົມພົວພັນຕ່າງປະເທດ, ຫົວໜ້າໜ່ວຍງານວິຊາການເຈົ້າໜ້າທີ່ອາວຸໂສປ້ອງກັນປະເທດອາຊຽນ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກອງເລຂາອາຊຽນຂອງກະຊວງປ້ອງກັນປະເທດ ໄດ້ລາຍງານໃຫ້ຮູ້ວ່າ ກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບໃນຄັ້ງນີ້ ໄດ້ດຳເນີນໄປດ້ວຍບັນຍາກາດທີ່ສ້າງສັນ ແລະ ຈົບລົງດ້ວຍຜົນສຳເລັດຕາມລະດັບຄາດໝາຍ. ທ່ານຜູ້ຊົມ, ຕໍ່ຈາກຫ້ອງວ່າການກະຊວງປ້ອງກັນປະເທດເຮົາຈັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນວົງແຄບ, ເຮົາມາຕໍ່ກັນທີ່ກອງພົນທີ 2 ສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ວັນທີ 21 ມີນາທີ່ຜ່ານມາ, ກອງພົນທີ 2 ໄດ້ສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024 ໂດຍການເປັນປະທານຂອງສະຫາຍ ວຽງແກ້ວ ສີສຸລາດ ຫົວໜ້າການເມືອງກອງພົນທີ 2, ເຊິ່ງສະຫາຍພັນເອກ ວົງເພັດ ເພັງພານິດ ຫົວໜ້າຫ້ອງການເມືອງກອງພົນທີ 2 ໄດ້ຜ່ານບົດສະຫຼຸບຕີລາຄາການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2023 ແລະ ທິດທາງແຜນການປະຈຳປີ 2024 ເຊິ່ງໃນໄລຍະ 1 ປີຜ່ານມາ, ຄະນະພັກຄະນະບັນຊາກອງພົນທີ 2 ໄດ້ເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອເປັນການປັບປຸງກໍ່ສ້າງພັກ, ກໍ່ສ້າງກຳລັງໃຫ້ເປັນຂະບວນການຟົດຟື້ນຢ່າງກວ້າງຂວາງ ແລະ ຕໍ່ເນື່ອງ, ເຮັດໃຫ້ຄະນະພັກສະມາຊິກພັກມີນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ສາມາດສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 65 ໜ່ວຍພັກ, ໃນນີ້ໜ່ວຍພັກທີ່ຖືກຮັບຮອງຫ້າຄັ້ງຕິດຕໍ່ກັນ 17 ໜ່ວຍພັກ, ສີ່ຄັ້ງຕິດຕໍ່ກັນ 13 ໜ່ວຍພັກ, ສາມຄັ້ງຕິດຕໍ່ກັນ 23 ໜ່ວຍພັກ, ສອງຄັ້ງຕິດຕໍ່ກັນແມ່ນເກົ້າໜ່ວຍພັກ ແລະ ໜຶ່ງຄັ້ງສາມໜ່ວຍພັກ. ເຈົ້າ, ທ່ານຜູ້ຊົມ ແລະ ມາຕິດຕາມກັນທີ່ຄະນະພັກຮາກຖານໂຮງຮຽນ 307 ເອົາໃຈໃສ່ກໍ່ສ້າງພັກພະນັກງານໃຫ້ມີຄຸນນະພາບ. ສະຫາຍພັນໂທ ບຸນສະຫຼອງ ວິໄລຫານ ຮອງເລຂາຄະນະພັກຮາກຖານ ຫົວໜ້າການທະຫານໂຮງຮຽນ 307 ໄດ້ລາຍງານໃນກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ຂອງຄະນະພັກຮາກຖານໂຮງຮຽນ 307 ຈັດຕັ້ງຂຶ້ນໃນບໍ່ດົນຜ່ານມານີ້ວ່າ, ໃນຊຸມປີຜ່ານມາ, ຄະນະພັກຮາກຖານໄດ້ສຸມໃສ່ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກົມໃຫຍ່ເສນາທິການກອງທັບ, ກໍຄືມະຕິກອງປະຊຸມໃຫຍ່ສະມາຊິກພັກຄັ້ງທີ 4 ຂອງຄະນະພັກຮາກຖານໂຮງຮຽນ 307 ໄດ້ຮັບຜົນສຳເລັດຫຼາຍດ້ານ, ເປັນຕົ້ນແມ່ນວຽກງານກໍ່ສ້າງພັກພະນັກງານ, ເຊິ່ງຍາມໃດກໍຖືເປັນວຽກງານທີ່ສຳຄັນໃນການສຶກສາອົບຮົມການເມືອງນຳພາແນວຄິດ, ເພື່ອເຮັດໃຫ້ພະນັກງານສະມາຊິກພັກນັກຮົບມີທັດສະນະຫຼັກໝັ້ນຊົນຊັ້ນ, ກຳແໜ້ນທິດສະດີມາກເລນິນ, ອຸດົມການຂອງພັກ ແລະ ແນວຄິດໄກສອນ ພົມວິຫານ, ດ້ວຍການຈັດຕັ້ງຄົ້ນຄວ້າເຊື່ອມຊຶມປາຖະກະຖາ, ຮ່ຳຮຽນມະຕິ, ຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງພັກ, ກົດໝາຍຂອງລັດ ແລະ ນຳເອົາເນື້ອໃນມະຕິກອງປະຊຸມໃຫຍ່ແຕ່ລະຂັ້ນມາຈັດຕັ້ງເຊື່ອມຊຶມຢ່າງທົ່ວເຖິງ, ພ້ອມທັງເປີດບານດຳເນີນຊີວິດການເມືອງພາຍໃນພັກເປັນປົກກະຕິ, ຕິດແໜ້ນກັບການປັບປຸງກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນທັງສີ່ດ້ານຄື ດ້ານການເມືອງແນວຄິດ, ດ້ານການຈັດຕັ້ງແບບແຜນນຳພາ, ເຊິ່ງເຮັດໃຫ້ລະບົບການຈັດຕັ້ງພັກມີຄວາມໜັກແໜ້ນເຂັ້ມແຂງ. ໃນແຕ່ລະປີໄດ້ມີການຕິດຕາມກວດກາ ຕີລາຄາແບ່ງປະເພດຄຸນນະພາບຂອງສະມາຊິກພັກ, ໜ່ວຍພັກ ແລະ ຄະນະພັກຮາກຖານຢ່າງເປັນປົກກະຕິ, ສະແດງອອກໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໄດ້ຮັບການຢັ້ງຢືນຈາກຄະນະປະຈຳພັກຂັ້ນເທິງ ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນແຕ່ລະປີຢ່າງຕໍ່ເນື່ອງ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ທັງໝົດນັ້ນກໍແມ່ນຂ່າວເທິງໜ້າໜັງສືພິມກອງທັບທີ່ເຮົາທັງສອງ ເຈົ້າ ນຳໃຫ້ບັນດາທ່ານໄດ້ຮັບຊົມໃນໄລຍະທຳອິດນີ້ ແລະ ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມໂຄສະນາຈາກທາງສະຖານີ ແລ້ວຈຶ່ງກັບເຂົ້າມາສູ່ ແລະ ເຊິ່ງວ່າໄລຍະນີ້ເຮົາທັງສອງກໍຍັງຈະສືບຕໍ່ນຳເອົາຂ່າວເທິງໜ້າໜັງສືພິມກອງທັບສະບັບລາຍວັນມາໃຫ້ບັນດາທ່ານໄດ້ຮັບຊົມ ແລະ ໄລຍະນີ້ຈະໃຫ້ບັນດາທ່ານໄດ້ມາຕິດຕາມຮັບຊົມວຽກດີຄົນເດັ່ນ ຖືເອົາການປູກຝັງລ້ຽງສັດເພື່ອສ້າງລາຍຮັບ ເພີ່ມໃຫ້ຄອບຄົວມີຊີວິດການເປັນຢູ່ທີ່ດີຂຶ້ນ. ການສ້າງພະລາທິການທີ່ຕິດພັນກັບວຽກງານສີ່ປູກສີ່ລ້ຽງ ທີ່ກົມໃຫຍ່ພະລາທິການກອງທັບວາງອອກ ເພື່ອສ້າງເສດຖະກິດຄອບຄົວຂອງພະນັກງານນັກຮົບໃນກອງທັບໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ໜຶ່ງໃນນັ້ນແມ່ນຄອບຄົວຂອງສະຫາຍຮ້ອຍເອກ ນາງຄຳວອນ ຄຸນປະເສີດ ແມ່ນຄອບຄົວພະນັກງານຕົວແບບທີ່ສັງກັດຢູ່ສູນຝຶກອົບຮົມກອງພົນທີ 2. ສະຫາຍເປັນພະນັກງານທີ່ມີຄວາມຫ້າວຫັນ, ດຸໝັ່ນຂະຫຍັນພຽນໃນການອອກແຮງງານເພີ່ມພູນຜະລິດຜົນ, ໂດຍສະເພາະແມ່ນການຊອກແຫຼ່ງລາຍຮັບເພີ່ມ ໂດຍບໍ່ອີງໃສ່ເງິນເດືອນທີ່ການຈັດຕັ້ງພັກລັດສະໜອງໃຫ້. ນອກຈາກນີ້, ສະຫາຍຍັງເປັນຜູ້ໜຶ່ງທີ່ມີຄວາມສູ້ຊົນບາກບັ່ນ ແລະ ມີແນວຄິດພັດທະນາຕົນເອງ ແລະ ຄອບຄົວ. ສະຫາຍໄດ້ມີແນວຄິດພັດທະນາຕົນເອງໃນການສ້າງເສດຖະກິດຄອບຄົວ, ໂດຍຖືເອົາການປູກຝັງລ້ຽງສັດເປັນອາຊີບເສີມເພື່ອສ້າງລາຍຮັບໃຫ້ແກ່ຄອບຄົວ, ໄດ້ຮັບການຍ້ອງຍໍຊົມເຊີຍຈາກຄະນະພັກຄະນະບັນຊາ ແລະ ໝູ່ເພື່ອນພາຍໃນກົມກອງ, ສົມແລ້ວທີ່ເປັນຄອບຄົວຕົວແບບໃນການປູກຝັງລ້ຽງສັດ. ທ່ານຜູ້ຊົມ, ນັ້ນກໍແມ່ນວຽກດີຄົນເດັ່ນທີ່ວ່າພະນັກງານນັກຮົບຂອງພວກເຮົາ ໂດຍທີ່ວ່າບໍ່ໄດ້ອີງໃສ່ເງິນເດືອນ ເຈົ້າ ທີ່ພັກ ແລະ ລັດເຮົານັ້ນເອົາໃຫ້, ແຕ່ວ່າສາມາດເພິ່ງຕົນເອງ ແລະ ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງໄດ້. ເຈົ້າ, ທ່ານຜູ້ຊົມ ແລະ ມາຕິດຕາມກັນທີ່ຂ່າວກອງບັນຊາການທະຫານນະຄອນຫຼວງວຽງຈັນ ປະກາດການອະນຸມັດໃຫ້ພະນັກງານພັກການຮັບບຳນານ. ວັນທີ 21 ມີນາ 2024 ນີ້, ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ປະກາດອະນຸມັດໃຫ້ພະນັກງານພັກການຮັບບຳນານ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ, ມີຄະນະພັກຄະນະບັນຊາຈາກອົງການຫ້າຫ້ອງ, ພະແນກການ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນໂທ ກິແກ້ວ ວິໄລຈິດ ຫົວໜ້າພະແນກພະນັກງານກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຂັ້ນສູງພັກການຮັບບຳນານ, ອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບປັບປຸງ ໝວດທີ 1 ມາດຕາ 33 ແລະ 34 ວ່າດ້ວຍໃຫ້ນາຍທະຫານພັກການຮັບບຳນານ. ດັ່ງນັ້ນ, ກະຊວງປ້ອງກັນປະເທດ ຈຶ່ງຕົກລົງເຫັນດີອະນຸມັດໃຫ້ສະຫາຍພັນເອກ ບົວເງິນ ຫົງໄຂຄຳ ປະຈຳຢູ່ກອງບັນຊາການທະຫານນະຄອນຫຼວງວຽງຈັນ ພັກການຮັບບຳນານ ນັບແຕ່ງວດທີ 2 ປີ 2024 ເປັນຕົ້ນໄປ, ພ້ອມທັງມອບເງິນຊົດເຊີຍອຸດໜູນບຳນານໃຫ້ແກ່ສະຫາຍພັນເອກ ບົວເງິນ ຫົງໄຂຄຳ. ນອກນັ້ນ, ຍັງໄດ້ປະກາດລຸລ່ວງພະນັກງານຂັ້ນພັນໂທຈຳນວນສອງສະຫາຍພັກການເພື່ອກຽມບຳນານອີກດ້ວຍ. ທ່ານຜູ້ຊົມ, ມາຕໍ່ກັນທີ່ກອງບັນຊາການທະຫານແຂວງວຽງຈັນ ສະຫຼຸບຖອດຖອນບົດຮຽນວຽກງານພະລາທິການການເງິນປະຈຳປີ 2023. ວັນທີ 20 ມີນາທີ່ຜ່ານມາ, ກອງບັນຊາການທະຫານແຂວງວຽງຈັນໄດ້ສະຫຼຸບຖອດຖອນບົດຮຽນວຽກງານພະລາທິການການເງິນປະຈຳປີ 2023 ແລະ ວາງທິດທາງແຜນການປະຈຳປີ 2024. ສະຫາຍພັນໂທ ແນ ມະນີວົງ ຮອງຫົວໜ້າຫ້ອງພະລາທິການ ໄດ້ສະຫຼຸບຕີລາຄາຄືນກ່ຽວກັບວຽກງານພະລາທິການໃນໄລຍະຜ່ານມາ, ເຊິ່ງຄະນະພັກຄະນະບັນຊາໄດ້ຍົກສູງກ່ຽວກັບວຽກງານພະລາທິການໃນການຮັບປະກັນວຽກງານດ້ານຕ່າງໆ. ພ້ອມນີ້ກໍຮັບປະກັນດ້ານເຄື່ອງນຸ່ງຫົ່ມ, ນ້ຳມັນເຊື້ອໄຟ, ເສນາຮັກ, ຂົນສົ່ງ ແລະ ການຜະລິດວັດສະດຸກໍ່ສ້າງ ສາມາດຮັບປະກັນໄດ້ດີໂດຍພື້ນຖານ, ເຮັດໃຫ້ກົມກອງທ້ອງຖິ່ນສາມາດເຄື່ອນໄຫວປະຕິບັດໜ້າທີ່ໃນການກໍ່ສ້າງກົມກອງ, ກໍ່ສ້າງກຳລັງ, ຝຶກແອບຮ່ຳຮຽນ, ກຽມພ້ອມສູ້ຮົບ ແລະ ເຄື່ອນໄຫວສູ້ຮົບໄດ້ເປັນປົກກະຕິ. ໄປຄຽງຄູ່ກັນນັ້ນກໍໄດ້ສຸມໃສ່ວຽກງານການຜະລິດ, ແກ້ໄຂຊີວິດການເປັນຢູ່ບົນພື້ນຖານຕາມຄວາມສາມາດ ແລະ ທ່າແຮງບົ່ມຊ້ອນຂອງແຕ່ລະກົມກອງ. ໃນ 1 ປີຜ່ານມາ, ກອງບັນຊາການທະຫານແຂວງວຽງຈັນສາມາດສ້າງລາຍຮັບຈາກການປູກຝັງລ້ຽງສັດ ແລະ ການບໍລິການອື່ນໆໄດ້ທັງໝົດ. ຈາກນັ້ນຍັງໄດ້ສະຫຼຸບວຽກງານການເງິນປະຈຳປີ 2023 ແລະ ວາງທິດທາງປະຈຳປີ 2024 ເຊິ່ງໄດ້ຜ່ານນິຕິກຳກ່ຽວກັບວຽກງານການເງິນ ແລະ ຂໍ້ກຳນົດຂອງກອງບັນຊາການທະຫານແຂວງວຽງຈັນ. ເຈົ້າ, ທ່ານຜູ້ຊົມ ແລະ ນັ້ນກໍແມ່ນການສະຫຼຸບຖອດຖອນບົດຮຽນວຽກງານພະລາທິການການເງິນປະຈຳປີ 2023 ຢູ່ທີ່ກອງບັນຊາການທະຫານແຂວງວຽງຈັນ. ເຈົ້າ, ທ່ານຜູ້ຊົມ, ພັກປະຊາຊົນປະຕິວັດລາວ ເວລາໃດກໍຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ສະຫາຍພັນເອກ ຈັນທາ ບຸນນະວົງ ກຳມະການຄະນະພັກກົມໃຫຍ່, ເລຂາຄະນະພັກ, ຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ສະແດງຄວາມຮູ້ສຶກຕໍ່ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 69 ປີວ່າ ການກຳເນີດຂຶ້ນຂອງພັກປະຊາຊົນປະຕິວັດລາວໃນວັນທີ 22 ມີນາ 1955 ແມ່ນບາດລ້ຽວປະຫວັດສາດທີ່ສຳຄັນຂອງການປະຕິວັດລາວ, ເພາະວ່າພັກໄດ້ນຳພາປວງຊົນລາວທັງຊາດຕໍ່ສູ້ກູ້ຊາດຕ້ານການຮຸກຮານຂອງຕ່າງຊາດ ຈົນຍາດໄດ້ຜົນສຳເລັດ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ນັບແຕ່ມື້ກຳເນີດເປັນຕົ້ນມາ, ພັກປະຊາຊົນປະຕິວັດລາວ ຍາມໃດກໍຕັ້ງໜ້າປັບປຸງກໍ່ສ້າງຕົນເອງໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ ບົນພື້ນຖານຍຶດໝັ້ນຢູ່ໃນຫຼັກການ, ຈຸດໝາຍ, ຍຸດທະສາດ ແລະ ອຸດົມການຂອງພັກ. ຕະຫຼອດໄລຍະ 69 ປີ, ພາຍໃຕ້ການນຳພາຂອງພັກໄດ້ສະແດງໃຫ້ເຫັນໂສມໜ້າຂອງປະເທດຊາດໄດ້ມີການປ່ຽນແປງຢ່າງຈະແຈ້ງ, ບໍ່ວ່າຢູ່ຕົວເມືອງກໍຄືຊົນນະບົດ, ລ້ວນແຕ່ມີການສ້າງສາພັດທະນາລະບົບການເມືອງມີຄວາມເຂັ້ມແຂງ ແລະ ໜັກແໜ້ນ, ສັງຄົມມີຄວາມສາມັກຄີປອງດອງ, ມີຄວາມສະຫງົບສຸກ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ວັດທະນະທຳສັງຄົມມີການຫັນປ່ຽນຢ່າງຕັ້ງໜ້າ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນລາວບັນດາເຜົ່າໄດ້ຮັບການປົວແປງໃຫ້ດີຂຶ້ນ. ບົດບາດອິດທິພົນຂອງປະເທດເຮົາໃນເວທີພາກພື້ນ ແລະ ສາກົນນັບມື້ພົ້ນເດັ່ນຂຶ້ນ. ທ່ານຜູ້ຊົມ ແລະ ນັ້ນກໍແມ່ນການສະແດງຄວາມຮູ້ສຶກຂອງສະຫາຍພັນເອກ ຈັນທາ ບຸນນະວົງ ກຳມະການຄະນະພັກກົມໃຫຍ່, ເລຂາຄະນະພັກ, ຫົວໜ້າການເມືອງກົມໃຫຍ່ເສນາທິການກອງທັບ ທີ່ມີຕໍ່ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ທ່ານຜູ້ຊົມ ເຮົາມາຕໍ່ກັນທີ່ກອງປະຊຸມລັດຖະມົນຕີສະພາປະຊາຄົມວັດທະນະທຳສັງຄົມອາຊຽນຄັ້ງທີ 31. ກອງປະຊຸມລັດຖະມົນຕີສະພາປະຊາຄົມວັດທະນະທຳສັງຄົມອາຊຽນຄັ້ງທີ 31 ໄດ້ຈັດຂຶ້ນໃນວັນທີ 24 ມີນາ 2024 ນີ້ ຢູ່ທີ່ຫຼວງພະບາງ, ພາຍໃຕ້ການເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ເຊິ່ງກອງປະຊຸມໃນຄັ້ງນີ້ໄດ້ຈັດຂຶ້ນເພື່ອປຶກສາຫາລືກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານພາຍໃຕ້ເສົາຄ້ຳປະຊາຄົມວັດທະນະທຳສັງຄົມໃນໄລຍະຜ່ານມາ ແລະ ແລກປ່ຽນທາງດ້ານວິໄສທັດຍຸດທະສາດ ເພື່ອເປັນການພັດທະນາຂອງເສົາຄ້ຳປະຊາຄົມໃຫ້ຢູ່ໃນທ່າກຽມພ້ອມສຳລັບການລະໂອກາດ ແລະ ສາມາດຮັບມືສິ່ງທ້າທາຍຕ່າງໆ ໃນປັດຈຸບັນ ແລະ ອະນາຄົດທີ່ຈະເກີດຂຶ້ນຢ່າງມີປະສິດທິຜົນ. ກໍຖືໄດ້ວ່າເປັນກອງປະຊຸມເພື່ອປຶກສາຫາລືກັນຢູ່ທີ່ແຂວງຫຼວງພະບາງ ໃນກອງປະຊຸມລັດຖະມົນຕີສະພາປະຊາຄົມວັດທະນະທຳສັງຄົມອາຊຽນຄັ້ງທີ 31. ທ່ານຜູ້ຊົມ ແລະ ມາຕິດຕາມກັນທີ່ເມືອງໄຊພູທອງ ສະຫຼອງຜາສາດເຮືອນຫີນ ຕິດພັນກັບການສົ່ງເສີມປີທ່ອງທ່ຽວລາວ. ເພື່ອເປັນການຊຸກຍູ້ສົ່ງເສີມປົກປັກຮັກສາຂະໜົບທຳນຽມ, ສິລະປະວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງທ້ອງຖິ່ນໃຫ້ມີຄວາມຍືນຍົງຄົງຢູ່ກັບຄົນລາວຕະຫຼອດໄປ. ສະນັ້ນ, ຄະນະພັກເມືອງໄຊພູທອງ ແຂວງສະຫວັນນະເຂດ ຈຶ່ງໄດ້ຈັດງານບຸນນະມັດສະການຜາສາດເຮືອນຫີນ ປະຈຳປີ 2024 ຕິດພັນກັບການສົ່ງເສີມປີທ່ອງທ່ຽວລາວຂຶ້ນ ເມື່ອບໍ່ດົນຜ່ານມານີ້ ຢູ່ທີ່ເດີ່ນວັດຜາສາດເຮືອນຫີນ. ຜາສາດເຮືອນຫີນ ຄວາມເກັ່ງກ້າ, ສາມາດ, ສະຫຼາດ, ຫຼັກແຫຼມ ແລະ ມີຫົວຄິດປະດິດສ້າງຂອງປະຊາຊົນບັນດາເຜົ່າໃນຍຸກສະໄໝບູຮານ, ອານາຈັກຂອມເຮືອງອຳນາດໃນສະໄໝສີໂຄດຕະບູນໃນຍຸກເງິນຍາງ ແລະ ຍັງເປັນສັນຍະລັກໃຫ້ແກ່ຮຸ່ນຄົນພວກເຮົາໃນປັດຈຸບັນໄດ້ເຫັນຄຸນຄ່າຄວາມເປັນມາຂອງຊາດລາວ ທີ່ເປັນຊາດໜຶ່ງທີ່ມີຄວາມຈະເລີນຮຸ່ງເຮືອງສີວິໄລທາງດ້ານອັດສະລິຍະທຳ, ເຊິ່ງບັນພະບຸລຸດລາວແຕ່ລະຍຸກ ແຕ່ລະສະໄໝ ໄດ້ປົກປັກຮັກສາ ແລະ ສ້າງສາພັດທະນາມາ. ຜາສາດເຮືອນຫີນແຫ່ງນີ້ຖືເປັນແຫ່ງທີສອງຂອງປະເທດລາວ ຖັດຈາກວັດພູຈຳປາສັກ. ເຈົ້າ, ທ່ານຜູ້ຊົມ, ກໍຖືໄດ້ວ່າເປັນການສືບສານວັດທະນະທຳຢູ່ທີ່ເມືອງໄຊພູທອງ ເພື່ອສະເຫຼີມສະຫຼອງຜາສາດເຮືອນຫີນທີ່ຕິດພັນກັບການສົ່ງເສີມປີທ່ອງທ່ຽວລາວ. ໄລຍະຕໍ່ໄປໃຫ້ບັນດາທ່ານໄດ້ໄປຮັບຊົມໂຄສະນາກັນກ່ອນ ແລະ ຈຶ່ງກັບເຂົ້າມາສູ່ ຮູ້ ໄລຍະນີ້ເຮົາທັງສອງກໍຍັງຈະສືບຕໍ່ ເຈົ້າ ໃຫ້ບັນດາທ່ານໄດ້ຕິດຕາມຮັບຊົມຂ່າວເທິງໜ້າໜັງສືພິມກອງທັບ. ທ່ານຜູ້ຊົມ ເຮົາມາຕິດຕາມກັນທີ່ເມືອງລະຄອນເພັງ ເຝົ້າລະວັງການລະບາດຂອງພະຍາດງົວຄວາຍຢ່າງເຂັ້ມງວດ. ເຊິ່ງເມື່ອບໍ່ດົນຜ່ານມານີ້ກໍມີປາກົດການທີ່ງົວຕາຍ ແລະ ຕິດເຊື້ອພະຍາດຈຳນວນໜຶ່ງຢູ່ບາງບ້ານພາຍໃນເມືອງລະຄອນເພັງ ແຂວງສາລະວັນ ເຮັດໃຫ້ປັດຈຸບັນອົງການປົກຄອງເມືອງເອົາໃຈໃສ່ປ້ອງກັນການລະບາດຂອງພະຍາດສັດປະເພດງົວຄວາຍຢ່າງເຂັ້ມງວດ ແລະ ທ່ານ ໄຊຊະນະ ສີສະຫວັດ ຮອງເຈົ້າເມືອງເມືອງລະຄອນເພັງ ໄດ້ໃຫ້ສຳພາດວ່າ ເຊິ່ງຜ່ານມາພົບເຫັນງົວຢູ່ບາງບ້ານພາຍໃນເມືອງລະຄອນເພັງຕິດເຊື້ອພະຍາດ ເຊິ່ງລ່າສຸດແມ່ນພົບເຫັນຢູ່ບ້ານແບ່ງດ່ານ ມີງົວຂອງປະຊາຊົນຄອບຄົວໜຶ່ງຕາຍສີ່ໂຕ ແລະ ຕິດເຊື້ອພະຍາດຈຳນວນໜຶ່ງ, ແຕ່ທັງສີ່ໂຕທີ່ຕາຍບໍ່ແມ່ນການຕາຍພ້ອມກັນບາດດຽວ, ແຕ່ເປັນການຕາຍເທື່ອລະໂຕ ໃນໄລຍະເວລາຫ່າງກັນ, ເຊິ່ງກ່ອນສັດຕາຍກໍແມ່ນມີອາການຊຶມ ບໍ່ກິນຫຍ້າ ແລະ ປັດຈຸບັນຍັງສາມາດເວົ້າໄດ້ວ່າສັດທີ່ຕາຍເປັນພະຍາດໄຂ້ເລືອດດຳ ຫຼື ພະຍາດເຕົ້າໂຮມເລືອດ ເພາະຕ້ອງໄດ້ມີການວິເຄາະວິໄຈຢ່າງລະອຽດ. ສ່ວນເຈົ້າໜ້າທີ່ທີ່ກ່ຽວຂ້ອງຂອງເມືອງໄດ້ແນະນຳໃຫ້ເຈົ້າຂອງສັດຫ້າມນຳໄປບໍລິໂພກຢ່າງເດັດຂາດ, ຕ້ອງທຳລາຍສັດທີ່ຕາຍດ້ວຍການຈູດທຳລາຍ. ພ້ອມນີ້ຍັງໄດ້ແນະນຳໃຫ້ປະຊາຊົນພາຍໃນບ້ານດັ່ງກ່າວເອົາໃຈໃສ່ປ້ອງກັນສັດລ້ຽງຂອງຕົນດ້ວຍການສັກຢາປ້ອງກັນ, ຕິດຕາມອາການສັດຢ່າງໃກ້ຊິດ ແລະ ອະນາໄມຄອກສັດໃຫ້ສະອາດ. ກໍຖືໄດ້ວ່າເປັນການເຝົ້າລະວັງ ແລະ ກຽມຄວາມພ້ອມຢູ່ທີ່ເມືອງລະຄອນເພັງ ທີ່ພ້ອມກັນເຝົ້າລະວັງການແຜ່ລະບາດຂອງພະຍາດງົວຄວາຍຢ່າງເຂັ້ມງວດ. ເຈົ້າ ແລະ ມາຕິດຕາມກັນທີ່ກົມໃຫຍ່ເສນາທິການກອງທັບ ມອບເງິນນະໂຍບາຍອຸດໜູນ. ວັນທີ 21 ມີນາ 2024 ກົມໃຫຍ່ເສນາທິການກອງທັບ ໄດ້ມອບເງິນນະໂຍບາຍອຸດໜູນອອກການ ແລະ ເງິນນະໂຍບາຍອຸດໜູນເສຍຊີວິດງວດທີ 4 ປີ 2023. ສະຫາຍພັນເອກ ເທບພະພອນ ຫອມດີ ຮອງຫົວໜ້າຫ້ອງການເມືອງກົມໃຫຍ່ເສນາທິການກອງທັບ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບເງິນນະໂຍບາຍອຸດໜູນອອກການ ແລະ ເສຍຊີວິດງວດທີ 4 ປະຈຳປີ 2023 ອີງຕາມຄຳສັ່ງແນະນຳຂອງກະຊວງປ້ອງກັນປະເທດ, ອີງຕາມບົງຈ່າຍເງິນສົດອຸດໜູນອອກການ ແລະ ເສຍຊີວິດຂອງກົມປະກັນສັງຄົມ ກົມໃຫຍ່ການເມືອງກອງທັບ, ອີງຕາມການສະເໜີຂໍອຸດໜູນຮັບເງິນບຳເໜັດອອກການ ແລະ ເສຍຊີວິດຂອງນາຍ ແລະ ພົນທະຫານ ຢູ່ບັນດາກົມກອງທີ່ຂຶ້ນກັບກົມໃຫຍ່ເສນາທິການກອງທັບ, ຕົກລົງມອບເງິນນະໂຍບາຍອຸດໜູນອອກການຈຳນວນ 19 ສະຫາຍ, ລວມເປັນເງິນ 572,782,000 ກີບ ແລະ ເງິນນະໂຍບາຍອຸດໜູນເສຍຊີວິດຈຳນວນຫົກສະຫາຍ, ລວມເປັນເງິນ 412,891,000 ກີບ. ເຈົ້າ ແລະ ມາຕິດຕາມກັນທີ່ຂ່າວກອງພັນ 616 ລົດຫຸ້ມເກາະ ກວດສອບເຕັກນິກລົດດ້ວຍການແລ່ນລົດທາງໄກ. ໃນວັນທີ 19 ມີນາ 2024 ກອງພັນ 616 ລົດຫຸ້ມເກາະກອງພົນທີ 1 ໄດ້ຈັດຕັ້ງການກວດສອບການແລ່ນທົດລອງລົດສູ້ຮົບ ລົດຫຸ້ມເກາະ ໄລຍະທາງ 50 ກິໂລແມັດ ປະຈຳປີ 2024 ໂດຍການຊີ້ນຳນຳພາຂອງສະຫາຍພັນໂທ ຄຳຟອງ ວົງສູນທອນ ຮອງຫົວໜ້າຫ້ອງເຕັກນິກກອງພົນທີ 1 ເພື່ອເປັນການທົດສອບຄວາມຮັບປະກັນສະພາບທາງດ້ານເຕັກນິກ ພ້ອມຕີລາຄາຂັ້ນຄຸນນະພາບໃຫ້ຖືກຕ້ອງຕາມຂໍ້ກຳນົດຫຼັກການເຕັກນິກ ເພື່ອປ້ອງກັນຮັກສາພາຫະນະລົດສູ້ຮົບໃຫ້ນຳໃຊ້ໄດ້ຍາວນານ, ແນໃສ່ປະຕິບັດຂະບວນການວຽກງານຮັບປະກັນເຕັກນິກລົດໃຫ້ແກ່ກົມກອງ ກຽມພ້ອມເຮັດໃຫ້ສະພາບມີຄວາມສະຫງົບໃນຂອບເຂດກົມກອງຮັບຜິດຊອບ, ຝຶກຊ້ອມນັກຂັບຂີ່ໃຫ້ມີຄວາມຊຳນິຊຳນານໃນການນຳໃຊ້ລົດລຸ້ນໃໝ່ ແລະ ຄຸ້ນເຄີຍກັບສະພາບແວດລ້ອມຂອບເຂດເສັ້ນທາງປັດຈຸບັນ, ທັງເປັນການບົວລະບັດພາຫະນະໃຫ້ຖືກຕ້ອງຕາມເຕັກນິກ, ເຮັດໃຫ້ສະພາບຂອງລົດຮັບປະກັນຕະຫຼອດເວລາ, ນຳໃຊ້ໃຫ້ມີຄຸນນະພາບດີ ແລະ ຍາວນານ. ລົດຫຸ້ມເກາະທີ່ນຳມາກວດສອບແລ່ນທາງໄກຄັ້ງນີ້ມີທັງໝົດຫ້າຄັນ. ເຈົ້າ, ທ່ານຜູ້ຊົມ, ຕໍ່ຈາກກອງພັນ 616 ເຮົາມາຕິດຕາມກັນທີ່ໂຮງໝໍສູນກາງ 103 ກອງທັບ ປຸກລະດົມການບໍລິຈາກເລືອດຊ່ວຍເຫຼືອສັງຄົມ. ເຊິ່ງໃນວັນທີ 12 ມີນາທີ່ຜ່ານມານີ້, ໂຮງໝໍສູນກາງ 103 ກອງທັບ ໄດ້ສ້າງຂະບວນປຸກລະດົມການບໍລິຈາກເລືອດຊ່ວຍເຫຼືອສັງຄົມ, ໂດຍມີສະຫາຍພັນເອກ ຮອງສາດສະດາຈານປະລິນຍາເອກ ສະແຫວງໄຊ ດາລາສາດ ຫົວໜ້າການທະຫານໂຮງໝໍສູນກາງ 103 ກອງທັບ. ເ ຊິ່ງວ່າສະຫາຍພັນເອກ ຮອງສາດສະດາຈານ ປະລິນຍາເອກ ສະແຫວງໄຊ ດາລາສາດ ໄດ້ກ່າວວ່າ ການບໍລິຈາກເລືອດຊ່ວຍເຫຼືອສັງຄົມເປັນສິ່ງທີ່ມີຄຸນຄ່າ, ມີຄວາມໝາຍ, ມີຄວາມຈຳເປັນທີ່ສຸດແກ່ຜູ້ບາດເຈັບ ແລະ ເຈັບປ່ວຍ, ເຊິ່ງໃນສະພາບການຕົວຈິງ ເລືອດຍັງບໍ່ພຽງພໍຕໍ່ຄວາມຕ້ອງການໃນປັດຈຸບັນ. ການບໍລິຈາກເລືອດ ທັງເປັນການປະກອບສ່ວນບິແບ່ງນ້ຳໃຈເຊີດຊູກອບກູ້ຊີວິດຜູ້ທີ່ເປັນພະຍາດໜັກຂາດເລືອດຢູ່ໃນສະພາວະຊັອກ ແລະ ເປັນຄົນເຈັບກຽມຜ່າຕັດຢູ່ຕາມໂຮງໝໍແຫ່ງຕ່າງໆ. ການບໍລິຈາກເລືອດຢູ່ໂຮງໝໍສູນກາງ 103 ກອງທັບໃນຄັ້ງນີ້ ມີພະນັກງານເຂົ້າຮ່ວມທັງໝົດ 212 ສະຫາຍ, ເຊິ່ງສາມາດໄດ້ຮັບເລືອດຕົວຈິງເຖິງ 69 ຖົງ. ເຈົ້າ ທ່ານຜູ້ຊົມ ແລະ ຕໍ່ໄປເຮົາມາຕິດຕາມກັນທີ່ຂ່າວຕ່າງປະເທດ. ຂະບວນລົດໄຟຜ່ານດ່ານດ່ວນຈີນ-ຫວຽດນາມ ຂົນສົ່ງສິນຄ້າຫຼາຍກວ່າ 500 ຕູ້ມາດຕະຖານຕໍ່ເດືອນເປັນຄັ້ງທຳອິດ. ອີງຕາມແຫຼ່ງຂ່າວຈາກກຸ່ມບໍລິສັດທາງລົດໄຟຈີນສາຂານານໝິງຈຳກັດ ແຈ້ງໃຫ້ຮູ້ເມື່ອວັນທີ 22 ມີນາ 2024 ນີ້ວ່າ, ນັບມາຮອດວັນທີ 21 ມີນາ 2024 ຂະບວນລົດໄຟຜ່ານດ່ານດ່ວນຈີນ-ຫວຽດນາມ ໄດ້ຂົນສົ່ງສິນຄ້າຫຼາຍກວ່າ 500 ຕູ້ມາດຕະຖານໃນເດືອນມີນານີ້, ເຊິ່ງເປັນຄັ້ງທຳອິດທີ່ຂະບວນລົດໄຟຜ່ານດ່ານດ່ວນຈີນ-ຫວຽດນາມ ຂົນສົ່ງສິນຄ້າຫຼາຍກວ່າ 500 ຕູ້ມາດຕະຖານຕໍ່ເດືອນ. ນັບແຕ່ຕົ້ນປີ 2024 ນີ້ໄປ ຄຽງຄູ່ກັບການໄປມາຫາສູ່ກັນດ້ານເສດຖະກິດການຄ້າຈີນ-ຫວຽດນາມ ໄດ້ເພີ່ມຂຶ້ນຢ່າງຕໍ່ເນື່ອງແລ້ວ, ການຂົນສົ່ງສິນຄ້າຂອງຂະບວນລົດໄຟຜ່ານດ່ານດ່ວນຈີນ-ຫວຽດນາມ ໄດ້ປະຕິບັດງານຢ່າງຫຼວງຫຼາຍ, ໂດຍໄດ້ຂົນສົ່ງສິນຄ້າທີ່ຈັດສົ່ງຈາກສູນລວມສິນຄ້າປົກຄຸມທົ່ວເຂດປົກຄອງຕົນເອງເຜົ່າຈວງກວງຊີ ກໍຄືນະຄອນ ແລະ ແຂວງຕ່າງໆຂອງຈີນທັງໝົດ 20 ກວ່າແຫ່ງ. ນັບແຕ່ຕົ້ນປີ 2024 ມາຮອດວັນທີ 21 ມີນາ 2024 ນີ້, ຂະບວນລົດໄຟຂົນສົ່ງສິນຄ້າຈີນ-ຫວຽດນາມ ສາມາດຂົນສົ່ງສິນຄ້າໄດ້ທັງໝົດ 1,168 ຕູ້ມາດຖານ, ເພີ່ມຂຶ້ນ 47 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີ 2023. ທ່ານຜູ້ຊົມ, ເຮົາມາຕໍ່ກັນທີ່ວົງຈອນກິລາ. ນັກກິລາເທຄວັນໂດຈາກສະໂມສອນ PMS ໄດ້ອັນດັບທີ 1 ທີ່ແຂວງອຸດອນທານີ ປະເທດໄທ. ນັກກິລາເທຄວັນໂດເຍົາວະຊົນລາວ ຈາກສະໂມສອນ PMS ໄດ້ 8 ຫຼຽນຄຳ, 7 ຫຼຽນເງິນ, 2 ຫຼຽນທອງ, ໄດ້ອັນດັບທີ 1 ໄດ້ຂັນຊະນະເລີດເທຄວັນໂດ ລາຍການ ຢູດີທາວ ເທຄວັນໂດແຊມປຽນຊິບ 2024 ທີ່ແຂວງອຸດອນທານີ ປະເທດໄທ. ໃນວັນທີ 17 ມີນາທີ່ຜ່ານມານີ້, ລາຍການນີ້ມີນັກກິລາເຂົ້າຮ່ວມເຖິງ 503 ຄົນ, ສະເພາະສະໂມສອນເທຄວັນໂດ PMS ຈາກລາວ ໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 17 ຄົນ, ເປັນເຍົາວະຊົນທັງໝົດ, ຍິງ 4 ນ້ອງ, ຊາຍ 13 ນ້ອງ, ໄດ້ຮັບຫຼຽນລາງວັນທຸກຄົນ, ພາສະໂມສອນໄດ້ຮັບຂັນຊະນະເລີດລວມທີມປະເພດຕໍ່ສູ້. ພ້ອມກັນນີ້, ຄູຝຶກ ດວງສີວິໄລ ພິມມະສອນ ອະດີດທີມຊາດລາວ ໄດ້ຮັບລາງວັນຄູຝຶກດີເດັ່ນ ແລະ ນັກກິລາພາຍໃນທີມຍັງໄດ້ຮັບລາງວັນນັກກິລາດີເດັ່ນ 4 ນ້ອງ. ເຊິ່ງສຳລັບນັກກິລາລາວທີ່ສາມາດໄດ້ຫຼຽນມາໄດ້ໃນງານຄັ້ງນີ້ ແມ່ນ 8 ຫຼຽນຄຳ ໄດ້ຈາກນາງ ມາລິນດາ ເຂັມມາລາ, ນາງ ສຸວັນນະພາ ດວງມີໄຊ, ທ້າວ ສຸກສະຫວັນ ວົງພັກດີ, ທ້າວ ສຸກມີໄຊ ອິນທະວົງ, ທ້າວ ພອນປະດິດ ພັນຍາວົງ, ທ້າວ ວາ ລັດຕະນາເພັດສະຫວັນ, ທ້າວ ອາລິຍາກອນ ພາມາວັນ ແລະ ທ້າວ ບາລະມີ ສູນດາລາ. ເຊິ່ງວ່າສ່ວນລາຍການຕໍ່ໄປແມ່ນການແຂ່ງຂັນພາຍໃນປະເທດລາວ ຊິງຂັນປະທານສະຫະພັນນັກກິລາເທຄວັນໂດແຫ່ງຊາດລາວປະຈຳປີ 2024 ຄາດວ່າຈະສົ່ງນັກກິລາຈຳນວນ 20 ຄົນເຂົ້າຮ່ວມ. ທ່ານຜູ້ຊົມ, ກໍຖືໄດ້ວ່າເປັນຂ່າວດີ ເຈົ້າ ຂອງເຍົາວະຊົນລາວເຮົາທີ່ສາມາດຄວ້າແຊ້ມເທຄວັນໂດຢູ່ທີ່ແຂວງອຸດອນທານີ ປະເທດໄທ. ເຈົ້າ, ທ່ານຜູ້ຊົມ, ມາຮອດນີ້ເວລາຮູ້ເຫັນປະເດັນຂ່າວກໍໄດ້ໝົດພຽງເທົ່ານີ້. ທ່ານສາມາດຕິດຕາມຮັບຊົມຮູ້ເຫັນປະເດັນຂ່າວໄດ້ຕື່ມທີ່ເຟສບຸກເພຈ LATV ຫຼື ຢູທູບ LATV. ສຳລັບມື້ນີ້ເຮົາທັງສອງລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ. ສະບາຍດີ.